ສະບາຍດີທຸກຄົນ, ມື້ນີ້ເຮົາຊິມາແກະກ່ອງຂອງຝາກມາຈາກຄາລາບາວແດງເນາະ, ເພິ່ນຝາກມາໃຫ້ຈຳນວນສອງແກັດ ແລ້ວກໍຈະມີກ່ອງນ້ອຍໆອີກອັນໜຶ່ງເນາະ. ນີ້ເລີຍທຸກຄົນເນາະ, ນີ້ໆ ຄາລາບາວແດງ, ອັນນີ້ກໍຈະເປັນຖ້ວຍຄາລາບາວເນາະ. ຄົນທີ່ມັກເບິ່ງບານກໍຈະຮູ້ດີເນາະ, ບາງຄົນອາດຈະເຄີຍກິນ ບາງຄົນອາດຈະຍັງບໍ່ເຄີຍກິນ ຄືຂ້ອຍນະ ຈະບໍ່ຄ່ອຍໄດ້ກິນປານໃດເນາະ. ມື້ນີ້ເຮົາຊິມາແກະກັນເລີຍວ່າມັນເປັນຈັ່ງໃດເນາະ. ເຮົາມາແກະແກັດທຳອິດກ່ອນເນາະ. ໃຜທີ່ກຳລັງເບິ່ງຢູ່ກໍຢ່າຟ້າວເລື່ອນຜ່ານເດີ ເພາະວ່າມີຂອງດີຈະມາບອກໃນທ້າຍຄລິບ. ທຸກຄົນຄິດວ່າອອງຊິກິນໝົດບໍ່ ທັງສອງແກັດນີ້ນະ? ກິນບໍ່ໝົດແນ່ນອນເນາະ. ສ່ວນໜຶ່ງກໍຊິແບ່ງເກັບໄວ້ກິນເອງ, ສ່ວນໜຶ່ງກໍຊິເຮັດຄລິບໄປແຈກໃຫ້ບັນດານ້ອງໆ FC ໄດ້ກິນນຳເນາະ. ວ້າວ ໄດ້ແລ້ວແພັກໜຶ່ງ, ໃນແພັກໜຶ່ງມັນຈະມີຢູ່ 10 ຂວດເນາະ, ສອງແກັດນີ້ກໍຈະມີຢູ່ 100 ຂວດ. ອັນນີ້ມັນແມ່ນຫຍັງອັນນີ້? ວ້າວ ມັນຄືແກ້ວເກັບຄວາມເຢັນທຸກຄົນ. ໜຶ່ງຂວດຈະບັນຈຸ 150 ມິນລີລິດເນາະ, ເຕັມໄປດ້ວຍປະໂຫຍດຫຼາຍຢ່າງເນາະ, ໄຂມັນ 0%, ມີໂປຣຕີນໜ້ອຍກວ່າ 1 ກຣາມ, ຄາໂບໄຮເດຣດ 29 ກຣາມ, ໂຊດຽມ 170 ມິນລີກຣາມ, ວິຕາມິນ B12 B6 ໄນອາຊິນ ແລະ ກົດແພນໂທທີນິກ, ເປັນເຄື່ອງດື່ມເສີມກຳລັງ, ກິນແລ້ວມີເຫື່ອມີແຮງໃນການເຮັດວຽກເຮັດງານ. ດຽວຊິມາລອງຊິມຄັ້ງແລກ, ດຽວຊິເຮົາມາ ດຽວຊິເຮົາຊິມາຊິມກ່ອນເນາະວ່າລົດຊາດມັນເປັນຈັ່ງໃດ. ລົດຊາດມັນກໍຈະອອກແບບສົ້ມໆ ຫວານໆ ແລ້ວກໍມີກິ່ນຫອມໆ ໜ້ອຍໜຶ່ງ. ບອກເລີຍວ່າໂຄດແຊບເລີຍທຸກຄົນ. ກິນແລ້ວຢ່າຟ້າວຖິ້ມຝາເດີທຸກຄົນ, ເພາະວ່າທາງຄາລາບາວໄດ້ຈັດໂຊກຄັ້ງຍິ່ງໃຫຍ່, ມີຫຼາກຫຼາຍລາງວັນ, ບໍ່ວ່າຈະເປັນລຸ້ນດື່ມຟຣີໜຶ່ງຂວດ, ລຸ້ນຮັບເງິນສົດ, ລົດຈັກ ແລະ ໄອໂຟນ. ນອກຈາກນັ້ນກໍຍັງມີລະຫັດລຸ້ນໂຊກ ເຊິ່ງເປັນຫວຍຂອງຄາລາບາວແດງເອງ. ລາງວັນທີໜຶ່ງ ເລກຫົກໂຕ ເປັນເງິນ 100 ລ້ານກີບ, ລາງວັນທີສອງ ເລກສາມໂຕ ເປັນເງິນ 1 ລ້ານກີບ ແລະ ລາງວັນທີສາມ ເລກສອງໂຕ ເປັນເງິນ 100,000 ກີບ. ພຽງແຕ່ເກັບສະສົມຝາໄວ້ໃຫ້ດີ ແລະ ຕິດຕາມຜົນຫວຍໃນທຸກໆວັນທີ 1 ແລະ ວັນທີ 16 ຂອງທຸກໆເດືອນ, ໂດຍປຽບທຽບໃສ່ຫວຍຂອງປະເທດໄທ ໄດ້ທີ່ເພຈຄາລາບາວແດງໃນແອັບຟ້າ. ບອກເລີຍວ່າຄຸ້ມສຸດໆ, ຢ່າລືມໄປຊື້ກິນກັນເດີທຸກຄົນ.